າະ, ບໍ່ວ່າຊິເປັນພີ່ນ້ອງທາງຝັ່ງລາວ, ທາງຝັ່ງໄທ ແລະ ຕ່າງປະເທດ. ກໍຂໍຍິນດີຕ້ອນຮັບເນາະ ຊ່ອງນ້ອງແວວ Channel ເນາະ. ມື້ນີ້ນ້ອງແວວຊິພາພໍ່ແມ່ພີ່ນ້ອງໄປເບິ່ງສວນເນາະ, ໄປຫົດນ້ຳໝາກແຕງ ແລ້ວກະຫົດນ້ຳໝາກຖົ່ວ ແລ້ວກະຜັກເນາະທຸກຄົນ. ໄປເບິ່ງສວນ ແລ້ວກະຊິໃຫ້ພໍ່ແມ່ພີ່ນ້ອງເບິ່ງເນາະ. ອັນນີ້ກະຄືເປັນສວນຜັກກາດເນາະ, ເປັນໜານຜັກກາດ ປູກໜານໜຶ່ງເນາະທຸກຄົນ. ແລ້ວກະນີ້ກະຄືຊິເປັນຜັກບົ່ວເນາະ, ປູກເຄິ່ງໜຶ່ງທຸກຄົນ. ຕໍ່ໄປກະເປັນຜັກສະຫຼັດເນາະ, ຜັກສະຫຼັດນີ້ກະແກ່ແລ້ວທຸກຄົນ, ກິນບໍ່ໄດ້ ມັນຂົມແລ້ວ. ຜັກກາດນີ້ກະ ມັນກະໃບໃຫຍ່ ເພາະວ່າມັນແກ່ແລ້ວເນາະທຸກຄົນ, ປູກດົນແລ້ວກະບໍ່ຄ່ອຍກິນນະ, ກິນຢູ່ແຕ່ແບບວ່າກິນບໍ່ໄຫວນະ, ເພາະວ່າສຳລັບຄອບຄົວເຮົາເນາະ, ເພາະວ່າມັນຄອບຄົວນ້ອຍຫັ້ນນະ, ກະຢູ່ຫ້າຄົນ. ແລ້ວກະເປັນໜານຜັກບົ່ວອີກໜານໜຶ່ງເນາະທຸກຄົນ ຢູ່ຫັ້ນນະ, ດຽວຊິພາໄປເບິ່ງເນາະ. ຜັກບົ່ວນີ້ກະປູກໜານໜຶ່ງເນາະທຸກຄົນ, ນີ້ກະຄືບໍ່ໃຫຍ່ນະ, ໜານຍາວໆ ແລ້ວກະຊິໃສ່ຝຸ່ນເນາະທຸກຄົນ, ຊິບໍ່ໄດ້ເປັນໃສ່ຝຸ່ນເນາະ. ນ້ອງປູກຜັກປູກຫຍ້າ ຫຼືວ່າປູກໝາກຖົ່ວໝາກແຕງ ກະຊິໃສ່ຝຸ່ນເອົານະທຸກຄົນ, ເພາະວ່າບໍ່ໄດ້ໃສ່ສານເຄມີ ບໍ່ໄດ້ໃສ່ປຸ໋ຍເນາະ. ຜັກກາດມັນອັນນີ້ນະທຸກຄົນ, ໃບກະຍາວໆ ເພາະວ່າບໍ່ໄດ້ສອຍໃບຕີນມັນອອກເນາະ. ວ່າຊິສອຍຜັກໄປໃຫ້ແມ່ຄັ້ນສົ້ມຜັກໃຫ້ຢູ່ເນາະ, ວ່າຊິສອຍໄປຄັ້ນສົ້ມຜັກກິນ ເພາະວ່າບໍ່ຄ່ອຍໄດ້ກິນ ກະກິນກະບໍ່ໄຫວເນາະ, ເພາະວ່າມັນກະຫຼາຍເຕີບຢູ່ຫັ້ນນະ, ເພາະວ່າຄອບຄົວເຮົານ້ອຍເນາະ, ກະບໍ່ໄດ້ຄ່ອຍກິນຫຼາຍປານໃດເນາະ. ມີແຕ່ວ່າຄັ້ນສົ້ມຜັກກະແຊບເນາະທຸກຄົນ, ສົ້ມຜັກບົ່ວເນາະ, ສົ້ມຜັກກາດກະແຊບ, ໃສ່ຕີນງົວ ໃສ່ໜັງງົວເນາະ, ໃສ່ໜັງຕີນງົວຫັ້ນນະທຸກຄົນ, ໃສ່ຊີ້ນໃສ່ຫຍັງ ໂອ້ຍ ແຊບ, ໃສ່ໜັງຫັ້ນ. ແລ້ວກະພາພໍ່ແມ່ພີ່ນ້ອງມາເບິ່ງ ນີ້ເປັນໜານຂອງຜັກເສີມເນາະພໍ່ແມ່ພີ່ນ້ອງ. ຄັບ ເອົາຈາກອີກບ່ອນໜຶ່ງມາຂະຫຍາຍໃສ່ກະໄດ້ໜ້ອຍໜຶ່ງເນາະທຸກຄົນ, ເພາະວ່າບ່ອນນັ້ນກະຄືຢາປູກແລ້ວມັນຕາຍແລ້ວນະທຸກຄົນ, ເພາະວ່າຮື້ສວນແລ້ວ ເລີຍມາປູກຢູ່ນີ້. ກະອີກນີ້ກະຄືຊິເປັນໜານຜັກຫອມເນາະ ຫວ່ານໃໝ່ທຸກຄົນ, ກະອອກບໍ່ຄ່ອຍອັນນີ້ຫາທຸກຄົນ. ບໍ່ຄ່ອຍສະໝ່ຳສະເໝີ, ມັນຊິແບບບ່ອນມີກະມີ ບ່ອນບໍ່ມີກະບໍ່ມີເລີຍທຸກຄົນ. ພຸ້ນນະ ຢູ່ພຸ້ນກະມີຈຸ້ມໜຶ່ງ, ມາຢູ່ພີ້ກະບໍ່ຄ່ອຍມີ ບໍ່ຄ່ອຍອອກເນາະທຸກຄົນ. ແລ້ວກະຊິພາມາເບິ່ງອີກໜານໜຶ່ງ ເປັນໜານຜັກຊີເນາະທຸກຄົນ. ໜານຜັກຊີ ຫາກະປູກພ້ອມກັນກັບຜັກຫອມເນາະທຸກຄົນ, ຫາກະຫວ່ານ. ນີ້ກະແບບໃສ່ຂີ້ແບ້ເນາະທຸກຄົນ, ໂຕນີ້ຊິແມ່ນໃສ່ຂີ້ແບ້ຢ່າງດຽວເລີຍ, ຂີ້ງົວປົນໜ້ອຍໜຶ່ງເນາະ. ກະອອກບໍ່ສະໝ່ຳສະເໝີຄືກັນເນາະທຸກຄົນ, ອອກບໍ່ສະໝ່ຳສະເໝີ, ບ່ອນມີບ່ອນບໍ່ມີເນາະທຸກຄົນເນາະ, ມັນອອກບໍ່ສະໝ່ຳສະເໝີເລີຍ. ກະປູກບໍ່ຫຼາຍເນາະ ເພາະວ່າເຮັດສວນກະບໍ່ໄດ້ໃຫຍ່ເນາະທຸກຄົນ, ເພາະວ່າເຮົາບໍ່ມີຮົ້ວ ບໍ່ມີຫຍັງອ້ອມແບ້ ກັນແບ້ກັນໄກ່ເຂົາເນາະທຸກຄົນ ກັນງົວ, ເພາະວ່າມັນຕ້ອງໄດ້ໃຊ້ສັງກະສີ ໃຊ້ສັງກະສີແອ້ມແບບຊີ້ເນາະ. ອັນນີ້ເປັນສັງກະສີເກົ່າຈາກຄອກໄກ່ເນາະທຸກຄົນ, ເພາະວ່າບໍ່ມີຄອກໄກ່ແລ້ວ ເພາະວ່າໄກ່ຕາຍເນາະທຸກຄົນ, ມັນຕາຍໝົດ ຊ່ວງຄືນີ້ຕາຍໝົດຄອກເລີຍ, ບໍ່ມີໄກ່ ແລ້ວກະເລີຍແບບມ້າງຈາກຄອກໄກ່ມາໃສ່ຜັກເນາະ, ມາໃສ່ໜານຜັກ ມາໃສ່ຮົ້ວ, ເພາະວ່າຖ້າເຮົາເຮັດຮົ້ວໄມ້ຊື່ໆ ມັນກະກັນໄກ່ບໍ່ໄດ້ເນາະທຸກຄົນ, ເພາະວ່າໄກ່ກະເຂົ້າໄດ້ຄືເກົ່າ, ມັນຊິມາສະຜັກ. ແລ້ວກະພາພໍ່ແມ່ພີ່ນ້ອງມາເບິ່ງທີ່ໝາກແຕງເນາະ ວ່າປູກໃຫຍ່ຮອດໃສແລ້ວເນາະທຸກຄົນ, ດຽວຊິພາມາເບິ່ງເນາະ. ແລ້ວກະນີ້ກະຊິເປັນປູກຕົ້ນພິກເນາະທຸກຄົນ, ໝາກພິກຫາກະໃຫຍ່ໄດ້ສ່ຳນີ້ເນາະທຸກຄົນ, ປູກບໍ່ຫຼາຍເນາະ, ປູກຕາມຂຸມນີ້ເນາະທຸກຄົນ. ນີ້ກະຕົ້ນໜຶ່ງເນາະທຸກຄົນ, ປູກແຖວທ້ອງແຖວນ້ອຍໆເນາະ, ຕົ້ນຖົ່ວຕົ້ນແຕງເຮົາເລີຍເນາະ. ນີ້ກະຊິເປັນຕົ້ນແຕງແຖວໜຶ່ງເນາະທຸກຄົນ. ປູກໄດ້ແຖວດຽວຂ້າງນີ້ ແລະ ອັນນີ້ກະຊິເປັນຕົ້ນແຕງໂມເນາະທຸກຄົນ, ຕົ້ນແຕງໂມກະຫາກະໃຫຍ່ເນາະທຸກຄົນ. ນີ້ກະຊິເປັນຕົ້ນປູກສາລີເນາະ, ປູກຕົ້ນສາລີສັບກັນເນາະ, ປູກສັບກັນ ແລ້ວກະເປັນແຕງໂມ ສາລີ ສາລີແຕງໂມເນາະທຸກຄົນ. ປູກແຕງໂມກັບສາລີປົນກັນນີ້ແມ່ນໄດ້ສອງແຖວເນາະທຸກຄົນ, ສອງແຖວເນາະ, ຄົນໄດ້ສອງແຖວ. ຫາກະໃຫຍ່ເນາະທຸກຄົນ ຫາຍັງບໍ່ທັນໄດ້ປົກປາກຂຸມເນາະ ບາງອັນກະປົກແລ້ວ. ຕົ້ນສາລີກະໂຕໃຫຍ່ໂຕນ້ອຍເນາະທຸກຄົນ. ນີ້ກະຄືວ່າໃຫຍ່ຂຶ້ນແລ້ວເນາະ. ແຕງກະໄດ້ແຖວດຽວເນາະທຸກຄົນ ຂ້າງນີ້. ອັນນີ້ກະຊິເປັນຕົ້ນແຕງສອງແຖວ ກະຄືຂຶ້ນຂ້າງແລ້ວ ໃສ່ຂ້າງແລ້ວເນາະ ຫາກະໃສ່ແລ້ວເມື່ອວານນີ້ເນາະ. ນີ້ເປັນປູກສອງແຖວເລີຍເນາະທຸກຄົນ. ກະໃຫຍ່ເຕີບແລ້ວເນາະທຸກຄົນ ກຳລັງຂຶ້ນຂ້າງ ພໍ່ແມ່ພີ່ນ້ອງເນາະ ທຸກຄົນ. ແລ້ວກະຊິພາພໍ່ແມ່ພີ່ນ້ອງມາເບິ່ງຕົ້ນຖົ່ວເນາະ ວ່າໃຫຍ່ສ່ຳໃດແລ້ວເນາະ ຕົ້ນໝາກຖົ່ວ. ນີ້ຊິເປັນຕົ້ນໝາກຖົ່ວເນາະ ເປັນປູກສີ່ແຖວເນາະທຸກຄົນ. ອັນນີ້ປູກນຳຫຼັງໂຕນີ້ເນາະ ໂຕນີ້ມັນຊິໃຫຍ່ກວ່າ ຍັງບໍ່ທັນໄດ້ເຮັດຂ້າງໃສ່ເນາະ. ນີ້ກະປູກນຳຫຼັງກະຊິນ້ອຍກວ່າເນາະທຸກຄົນ ປູກສອງແຖວ. ໂຕນ້ອຍນີ້ກະຄື ມານີ້ກະຄືໃຫຍ່ຂຶ້ນແລ້ວ ໃຫຍ່ຂຶ້ນກວ່າໂຕກີ້ນີ້ເນາະ ເພາະວ່າປູກກ່ອນ. ນີ້ສອງແຖວຄືກັນເນາະ ພໍ່ແມ່ພີ່ນ້ອງ. ໃຫຍ່ແລ້ວກຳລັງຊິຂຶ້ນຂ້າງ ດຽວອີກປະມານມື້ສອງມື້ກະຊິໄດ້ຫາຂ້າງມາໃສ່ແລ້ວເນາະທຸກຄົນ. ນະ ໃຫຍ່ເຕີບທຸກຄົນ. ໃສ່ແຕ່ຝຸ່ນເນາະ ບໍ່ໄດ້ໃສ່ຝຸ່ນ ປອດສານເຄມີ. ບັດນີ້ເຮົາຊິໄດ້ເປັນການຫົດເນາະທຸກຄົນ ຫົດຕົ້ນໝາກແຕງ ຫົດຜັກ ຫົດຕົ້ນຖົ່ວເນາະ ບັດນີ້ເນາະ. ຄືສວນນີ້ກະຄືເປັນສວນທີ່ບ່າວຕ້າເພິ່ນເຮັດຄລິບຕັ້ງແຕ່ຄລິບແລກຂອງເພິ່ນເນາະທຸກຄົນ. ສວນນີ້ກະເຮັດບ່ອນເກົ່າທີ່ບ່າວຕ້າເພິ່ນຖ່າຍຄລິບແລກຂອງເພິ່ນເນາະທຸກຄົນ. ແລ້ວກະຊິມາຫົດກັນເລີຍ. ການຫົດຂອງນ້ອງແວວກະຄືສະບາຍຢູ່ເນາະ ເພາະວ່າເຮົາປູກໃກ້ສາຍໃດນ້ຳໃດເຮົາເນາະ ກະຄືໃຊ້ສາຍໃດຫົດເລີຍນະທຸກຄົນ. ແບບເຮົາກະບໍ່ໄດ້ໃສ່ໄປອີກເນາະ ເພາະວ່າເຮົານີ້ໃຊ້ສາຍໃດຫົດເລີຍ ມັນສະບາຍ. ເຮົາມານີ້ເຮົາຫົດຕົ້ນໝາກຖົ່ວໝາກແຕງກັນເລີຍເນາະທຸກຄົນ. ມັນກະບໍ່ຄ່ອຍໄດ້ຍິນນະ ເພາະວ່າມັນໄກທຸກຄົນ. ໂອ້ ບໍ່ໄດ້ຍິນເລີຍທຸກຄົນ. ໂອ້ ທຸກຄົນ ສາວແວວຄືຂໍໄປຫົດໃຫ້ມັນແລ້ວກ່ອນເນາະ ເພາະວ່າມັນບໍ່ໄດ້ຍິນ ເພາະວ່າສາວແວວໄປໄກແລ້ວມັນຊິບໍ່ໄດ້ຍິນ. ນ້ອງແວວໄດ້ຫົດຮຽບຮ້ອຍແລ້ວເນາະທຸກຄົນ ພໍ່ແມ່ພີ່ນ້ອງ ໄດ້ຫົດເປັນທີ່ຮຽບຮ້ອຍກັນແລ້ວເນາະທຸກຄົນ. ຫົດແລ້ວ ເພາະວ່າຖ້ານ້ອງແວວຕັ້ງກ້ອງໄປນຳ ຫົດໄປນຳ ກະຄືມັນບໍ່ໄດ້ຍິນສຽງ ເພາະວ່ານ້ອງແວວບໍ່ມີໄມນະ ພໍ່ແມ່ພີ່ນ້ອງ. ເພາະວ່າຍັງບໍ່ມີໄມ ແລ້ວມັນຊິບໍ່ໄດ້ຍິນສຽງ ເພາະວ່າເຮົາໄປໄກຫັ້ນ ສຽງນ້ຳກະພໍແລ້ວເນາະ. ໂອ້ ສອງມື້ສາມມື້ມານີ້ກະລົມແຮງໆ. ທາງບ້ານພໍ່ແມ່ພີ່ນ້ອງກະເປັນຄືກັນບໍ່ເນາະ ລົມແຮງຄືກັນບໍ່ເນາະ. ໜາວໆ ຕົ້ນໝາກຫຸ່ງກະເລີ່ມຫ້ຽວແລ້ວເນາະທຸກຄົນ ດຽວນີ້ມັນບໍ່ມີແລ້ວເນາະ ຍັງເຫຼືອບໍ່ຫຼາຍເນາະ ພໍ່ແມ່ພີ່ນ້ອງ. ໝາກຫຸ່ງແຕ່ຕອນບ່າວຕ້າເພິ່ນມາອັດຄລິບແຕ່ກ່ອນກະຄືຫຼາຍຫັ້ນນະ ແຕ່ດຽວນີ້ມັນເລີ່ມບໍ່ເປັນນຳ ແລ້ວກະມັນບາງລົງນະທຸກຄົນ. ນີ້ນະ ພໍ່ແມ່ພີ່ນ້ອງເນາະ ບໍ່ຫຼາຍ. ດຽວນີ້ມັນບໍ່ເປັນດົກຄືຕອນບ່າວຕ້າເພິ່ນມາອັດຄລິບເນາະ ຕອນບ່າວຕ້າມາອັດຄລິບໂຄດຫຼາຍເລີຍ ແຕ່ດຽວນີ້ຄືມີໜ້ອຍດຽວເນາະ ບໍ່ຄ່ອຍມີເລີຍ ພໍ່ແມ່ພີ່ນ້ອງ. ກະພໍໄດ້ກິນຢູ່ ແຕ່ຊິມາເບິ່ງອີກຕົ້ນໜຶ່ງເນາະ. ຕົ້ນນີ້ກະຄືຍັງດົກຢູ່ເນາະ ພໍ່ແມ່ພີ່ນ້ອງ ເພາະວ່າຍັງບໍ່ໄດ້ຄ່ອຍປິດມັນສ່ຳພວມນີ້ເນາະ ເພາະວ່າຕົ້ນພວມນີ້ນະ ຫຼາຍໆຕົ້ນຄືນີ້ນະ ເພາະວ່າປິດດູເນາະ. ອັນນີ້ຄືບໍ່ຄ່ອຍໄດ້ປິດເນາະ ກະເລີຍຍັງຫຼາຍແດ່. ນີ້ກະຄືຊິເປັນຕົ້ນອາໂວຄາໂດເນາະທຸກຄົນ ບໍ່ເຄີຍກິນດອກ ແຕ່ຕອນນັ້ນເນາະ ເຫັນມັນຫ້ຽວໃນແຄມທາງ ຄິດວ່າ ໂອ້ ໝາກອີ່ຫຍັງວະ ບໍ່ເຄີຍກິນເນາະ ແລ້ວກະຖິ້ມເຂົ້າສວນ ຖິ້ມເຂົ້າສວນ ແລ້ວກະມັນກະເລີຍປົ່ງອອກມາແບບນີ້ ເປັນຕົ້ນແບບນີ້ ແລ້ວເພິ່ນບອກວ່າຕົ້ນອາໂວຄາໂດ ຈຶ່ງໄດ້ຮູ້ເນາະທຸກຄົນ ຊັ້ນກະບໍ່ຮູ້ເນາະ. ພີ່ນ້ອງ ບາດນີ້ນ້ອງແວວຊິພາພໍ່ແມ່ພີ່ນ້ອງມາເບິ່ງອີກສວນໜຶ່ງເນາະທຸກຄົນ. ພໍ່ແມ່ພີ່ນ້ອງ ດຽວໄປເບິ່ງກັນເລີຍເນາະ. ນີ້ສວນນີ້ຈະບໍ່ໄດ້ເຮັດຮົ້ວປານໃດເນາະ ເພາະວ່າບໍ່ມີໃສ່ຫັ້ນນະທຸກຄົນ. ເຮົາບໍ່ມີໃສ່ກະໄດ້ແຕ່ເຮັດຮົ້ວແບບທີ່ພໍກັນແວ່ເຂົ້າຫັ້ນນະ. ແຕ່ວ່າສວນນີ້ມັນກະຜັກກະບໍ່ງາມເນາະທຸກຄົນ ມີແຕ່ຜັກບົ່ວເລີຍເນາະ ມີແຕ່ຜັກບົ່ວຢ່າງດຽວກະບໍ່ງາມທຸກຄົນ. ເພາະວ່າເມື່ອກ່ອນກະງາມຢູ່ ໄດ້ປູກຜັກ ປູກຜັກບົ່ວໃສ່ ແລ້ວກະຜັກຫອມເນາະທຸກຄົນ. ແຕ່ວ່າຜັກຫອມເຮົາຖືກໝູເຂົ້າເນາະທຸກຄົນ ໝູເຂົ້າໄປດຸດ. ຕອນແລກກະຄິດວ່າໝູມັນຊິບໍ່ດຸດ ກະເລີຍປ່ອຍໝູເນາະ ເພາະວ່າແຕ່ກ່ອນບໍ່ເຫັນມັນເຂົ້າດຸດຫັ້ນນະ. ມື້ນັ້ນໄປປ່ອຍມັນ ແລ້ວພັດມັນພັດມາດຸດ. ປົກກະຕິປ່ອຍມັນກະບໍ່ດຸດດອກທຸກຄົນ ມັນດຸດມາກິນ. ຕອນແລກກະຄິດວ່າແບ້ເຂົ້າຫັ້ນນະທຸກຄົນ ແຕ່ພໍຮູ້ແລ້ວເປັນໝູ ກໍເລີຍໄປຜູກເພິ່ນໄວ້ອີກເນາະທຸກຄົນ. ແລ້ວກໍເປັນຜັກກໍບໍ່ງາມ ເພາະວ່າແຕ່ກ່ອນນ້ອງຊິປູກນະງາມເນາະທຸກຄົນ ນ້ອງເວວປູກກໍຊິງາມ ແຕ່ບັດນີ້ແຫຼະ ມາປູກບັດນີ້ແຫຼະມັນບໍ່ງາມ. ເຮົາກໍບໍ່ໄດ້ໃສ່ຝຸ່ນແດ່ລະມັ້ງ ເພາະວ່ານ້ອງເວວໃສ່ແຕ່ຝຸ່ນເນາະ. ຮົ້ວທາງນີ້ກໍ ແຕ່ກ່ອນກໍມັນມີຕາໜ່າງຂັງ ແຕ່ບັດນີ້ແຫຼະ ແບ້ໝຸນມັນກໍເລີຍລົ້ມລົງ ຍັງບໍ່ທັນໄດ້ເຮັດເນາະທຸກຄົນ ເພາະວ່າຍັງບໍ່ຄ່ອຍມີເວລາເຮັດ. ຮົ້ວກໍເປັນແບບໃສ່ແຕ່ໄມ້ຊື່ໆເນາະທຸກຄົນ ພໍກັນແບ້ ພໍກັນແບ້ ບໍ່ໃຫ້ແບ້ເຂົ້າ ແຕ່ວ່າໄກ່ກໍເຂົ້າໄດ້ຄືເກົ່າ. ເຮົາບໍ່ມີຫຼັງສັງກະສີໃສ່ນະທຸກຄົນ ຍັງບໍ່ມີເງິນຊື້ສັງກະສີໃສ່ ກໍເລີຍໄດ້ເຮັດແຕ່ສ່ຳນີ້ພໍໄດ້ກິນ ເພາະວ່າເຮົາຍັງມີອີກສວນໜຶ່ງເນາະ. ໄດ້ແຕ່ສ່ຳນີ້ແຫຼະເນາະທຸກຄົນເນາະ ເພາະວ່າຮົ້ວກະເຮັດໄດ້ແຕ່ໄມ້ຫັ້ນນະ ເຮົາບໍ່ມີຕາໜ່າງ ບໍ່ມີເງິນຊື້ຕາໜ່າງ ບໍ່ມີເງິນຊື້ສັງກະສີເນາະທຸກຄົນ. ເພາະວ່າກໍເຮັດໄດ້ພໍ ກໍຖືວ່າດີແລ້ວເນາະ ເພາະວ່າພໍບໍ່ໄດ້ຊື້ຜູ້ໃດເນາະ ເຮົາປູກເອງ ເຮົາໃນຄອບຄົວເຮົາພໍໄດ້ໃຊ້ໄດ້ກິນເນາະທຸກຄົນ. ອັນນີ້ກໍຊິເປັນໄກ່ທີ່ເພິ່ນເອົາມາໃຫ້ລ້ຽງເນາະ ນີ້ນະ ສອງໂຕເນາະທຸກຄົນ. ກໍຂອບໃຈເພິ່ນຫຼາຍໆເດີ ເພາະວ່າເພິ່ນເຫັນໄກ່ຂອງນ້ອງເວວນະຕາຍເບິດຄອກ ເພິ່ນກໍເລີຍອີ່ຕົນເນາະ ເພິ່ນກໍເລີຍເອົາມາໃຫ້ລ້ຽງຄູ່ໜຶ່ງ ເພາະວ່າມັນຕາຍເບິດ ຈັກຊິວ່າຈັ່ງໃດ ໄກ່ກໍໄດ້ຕາຍເບິດຄອກ. ອັນນີ້ກໍຊິເປັນລຳມັນເນາະພໍ່ແມ່ພີ່ນ້ອງ ເພາະວ່າມີການວາງແຜນວ່າຢາກປູກມັນ ພໍໄດ້ໃຊ້ໄດ້ຈ່າຍໃນຄອບຄົວເນາະພໍ່ແມ່ພີ່ນ້ອງ ແຕ່ກໍຍັງບໍ່ມີເງິນດຸດ ຍັງບໍ່ມີເງິນດຸດຫວັງປູກເລີຍເນາະ. ຖ້າຊິດຸດກໍລາຄາກໍແພງເນາະທຸກຄົນ ເພາະວ່າເປັນໝື່ນ ກໍຄືແພງເຕີບເນາະພໍ່ແມ່ພີ່ນ້ອງ ເພາະວ່າລະດັບຫຼັກໝື່ນ ໝື່ນຫ້າຂຶ້ນໄປເນາະ ແພງພໍສົມຄວນ ກໍເລີຍບໍ່ມີເງິນດຸດ ກໍຖ້າວ່າບໍ່ໄດ້ດຸດກໍຄືຕ້ອງໄດ້ໄປຖາງປ່າໄຖ ເອົາລົດໄຖເຮົາໄປໄຖແລ້ວກໍປູກເນາະທຸກຄົນ ເພາະວ່າມັນກໍຊິໃຊ້ເວລາດົນແດ່ເພື່ອໄດ້ປູກ. ທາງຫຼັງນີ້ກໍແມ່ນເນາະທຸກຄົນ ທາງຫຼັງນີ້ກໍແມ່ນ ແຕ່ເປັນຕົ້ນທີ່ມັນເຕ້ຍກໍເລີຍແຍກກັນນະ ເພາະວ່າຕອນແລກວ່າຊິແລກກັບງົວເນາະ ເວົ້າກັບເພິ່ນວ່າຊິແລກກັບງົວ ແລ້ວບັດນີ້ເພິ່ນພັດບໍ່ຢາກໄດ້ງົວ ເພິ່ນຢາກໄດ້ເປັນເງິນ ກະວ່າຊິຂາຍງົວ ແຕ່ວ່າເພິ່ນກໍໃຫ້ລາຄາຕ່ຳ ກໍເລີຍບໍ່ມີເງິນ. ລາຄາງົວກໍບໍ່ແພງເນາະທຸກຄົນ ເພິ່ນໃຫ້ລາຄາຕ່ຳ. ຕອນແລກກໍວ່າຊິຂາຍງົວ ແລ້ວກໍເພີ່ມເງິນເຂົ້າເນາະ ຢືມນຳເອື້ອຍນຳນ້ອງເພີ່ມເງິນເຂົ້າເນາະທຸກຄົນ ເພາະວ່າເງິນເຮົາກໍບໍ່ມີ ເຮົາໄດ້ຢືມນຳເອື້ອຍນຳນ້ອງກ່ອນ ເພື່ອຫາໄດ້ກະຈັ່ງໄດ້ໃຊ້ໄດ້ແທນເພິ່ນ. ດຽວຊິພາພໍ່ແມ່ພີ່ນ້ອງໄປເບິ່ງຫ້ອງນ້ຳວ່າເຮັດຮອດໃສແລ້ວເນາະ. ດຽວຊິພາພໍ່ແມ່ພີ່ນ້ອງໄປເບິ່ງເນາະ ດຽວໄປເບິ່ງກັນເລີຍເນາະ. ກໍຫ້ອງນ້ຳກະເຮັດຫ້ອງດຽວເນາະທຸກຄົນ ເພາະວ່າຖ້າຊິເຮັດແບ່ງສອງຫ້ອງ ເຮົາກະບໍ່ມີເງິນຊື້ເຄື່ອງເພີ່ມອີກເນາະ ເພາະວ່າເຮົາຕ້ອງໄດ້ໃສ່ບານສອງບານ ເຮົາກໍຕ້ອງໄດ້ກໍ່ອີກ ເພີ່ມດິນເພີ່ມອີ່ຫຍັງ ມັນກໍສິ້ນເປືອງໄປກວ່າເນາະ ເພາະວ່າເຮັດຫ້ອງດຽວແລ້ວມັນຊິສະດວກສະບາຍ ເຮົາຊິບໍ່ໄດ້ສິ້ນເປືອງປານໃດເນາະທຸກຄົນ. ຫ້ອງນ້ຳກໍຫາກະເຮັດໄດ້ຮອດນີ້ເນາະພໍ່ແມ່ພີ່ນ້ອງ ຫາກະຕັ້ງບົງກົບໃສ່ເນາະ ກໍຍັງບໍ່ທັນໄດ້ມຸງ ເພາະວ່າຍັງບໍ່ມີເງິນຊື້ ໄດ້ເງິນເທື່ອລະໜ້ອຍກະຊື້ເທື່ອລະໜ້ອຍມາເຮັດກ່ອນເນາະ ເຮັດສອງສາມຄົນ ກໍໄດ້ສ່ຳນີ້. ພໍ່ຂອງນ້ອງວຽວ ສະບາຍດີພໍ່. ສະບາຍດີ ສະບາຍດີເນາະ. ນີ້ກໍເຮັດຫາກະຮອດນີ້ເນາະພໍ່ແມ່ພີ່ນ້ອງ ຫາກະໄດ້ສ່ຳນີ້. ເຮັດໄດ້ຈັກມື້ແລ້ວພໍ່ເຈົ້າວ່າ? ໂອ້ ກໍຫຼາຍມື້ແລ້ວເນາະ ໄດ້ຫຼາຍມື້ແລ້ວເນາະ ເພາະວ່າຄ່ອຍເຮັດຄ່ອຍຫຍັງໄປເນາະ ບໍ່ໄດ້ຈ້າງ ເຮັດ ແນວຜູ້ດຽວເຮັດ ເຮັດຜູ້ໜຶ່ງສອງຄົນຈັບຊ່ອຍກັນຫັ້ນນະ ກັບລູກກັບຫຼານ ກັບລູກກັບເຕົ້ານີ້ແຫຼະພໍ່ແມ່ພີ່ນ້ອງ ກໍໄດ້ສ່ຳນີ້ແຫຼະ. ບໍ່ຮູ້ວ່າຮອດມື້ໃດຈັ່ງຊິແລ້ວເນາະ ຍັງດົນຢູ່ກວ່າຊິແລ້ວ ເພາະວ່ານີ້ກໍເຮັດໄດ້ຫຼາຍມື້ ຫາກໍຮອດນີ້ ຫາກໍໄດ້ສ່ຳນີ້. ຕອນນີ້ນ້ອງວຽວກໍຊິໄດ້ຈົບຄລິບພຽງເທົ່ານີ້ເນາະພໍ່ແມ່ພີ່ນ້ອງ ເພາະວ່ານ້ອງວຽວຊິໄດ້ຂໍໂຕໄປຫາໜຶ້ງເຂົ້າເນາະ ເຮັດວຽກເຮືອນວຽກຊານເນາະ ເກືອເປັດເກືອໄກ່ເກືອໝູເນາະ ເພາະວ່າຕອນນີ້ໝູມັນກໍຫິວຄຳແຮງເນາະພໍ່ແມ່ພີ່ນ້ອງ ອືດແຮງເນາະ ວ່າຂໍໂຕຊິໄດ້ໄປຫາເກືອເປັດເກືອໄກ່ເກືອໝູ. ລົງພຽງເທົ່ານີ້ເນາະ ຝາກກົດຕິດຕາມກົດໄລໃຫ້ນ້ອງແວວແດ່ເດີ. ຂໍຄຳວ່າສະບາຍດີເນາະ ຂໍໃຫ້ພໍ່ແມ່ພີ່ນ້ອງເບິດສູ່ຜູ້ສູ່ຄົນ ໃຫ້ຢູ່ດີມີແຮງ ຢູ່ເຢັນເປັນສຸກ ພົບແຕ່ສິ່ງດີໆ ມີແຕ່ຄວາມສຸກ ຄວາມຈະເລີນ ຄວາມສຳເລັດໃນໜ້າທີ່ວຽກງານເນາະ ໃຫ້ທ່ານມື້ເຊົ້າໄຫຼເຂົ້າມື້ແລງ ໃຫ້ລ່ຳໃຫ້ລວຍເດີ ໃຫ້ຢູ່ດີ ບາຍບາຍ ຖ້າພົບກັນໃນຄລິບໜ້າເນາະພໍ່ແມ່ພີ່ນ້ອງ.